ຮອດແລ້ວພີ່ນ້ອງ ຄຸນກອງແລງ. ນີ້ຄືສາຍນ້ຳກອງແລງພີ່ນ້ອງ ເປັນນ້ຳ ເປັນສີຂຽວມໍລະກົດ ເປັນທີ່ພັກພີ່ນ້ອງ. ຕອນນີ້ເພິ່ນເປີດໃຫ້ແຂກນັກທ່ອງທ່ຽວມາພັກໄດ້ແລ້ວເດີ. ຖ້າຜູ້ໃດຢາກຂີ່ລົດອັນນີ້ຕ້ອງໄປເຊົ່ານຳເພິ່ນເນາະ. ຈຸດສູງສຸດແລ້ວບາດນີ້ ງາມທີ່ສຸດເລີຍພີ່ນ້ອງ. ຍັງບໍ່ທັນແລ້ວສົມບູນ 100% ເທື່ອເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ເມືອງຫີນບູນ ແຂວງຄຳມ່ວນ. ຄລິບນີ້ຊິພາພີ່ນ້ອງເຮົາໄປເລາະໄປທ່ຽວແຫຼ່ງທ່ອງທ່ຽວຊື່ດັງທີ່ເພິ່ນກຳລັງເປີດໃໝ່ ນັ້ນກໍຄືຂຸນກອງແລງພີ່ນ້ອງ. ເປັນແຫຼ່ງທ່ອງທ່ຽວທາງທຳມະຊາດ ເປັນແຫຼ່ງທ່ອງທ່ຽວທີ່ສວຍງາມ ມີເຮືອນພັກ ມີຣີສອດ ມີບ່ອນຫຼິ້ນກິດຈະກຳຫຼາຍຢ່າງພີ່ນ້ອງ. ພຸ້ນລະ ຢູ່ທາງບ້ານນາຄື ເມືອງຫີນບູນ. ຕອນນີ້ມາແວ່ພັກເຊົາເມື່ອຍຢູ່ແຄມທາງເນາະ. ອາກາດກໍຮ້ອນຫຼາຍພີ່ນ້ອງ. ສຽງແມງຈັກກະຈັ່ນກໍກຳລັງຮ້ອງເຕັມປ່າດົງ. ຂ້າງຫຼັງນີ້ເປັນພູເຂົາຫີນປູນພີ່ນ້ອງ. ທາງທີ່ບ່າວສອນຈະໄປນີ້ແຮງງາມເນາະ ມີແຕ່ພູເຂົາຫີນປູນເຕັມເລີຍເນາະ. ແຫຼ່ງທ່ອງທ່ຽວຂຸນກອງແລງນະ ເພິ່ນເປີດວັນທີ 20 ມີນາ 2026 ພີ່ນ້ອງ. ຫາກະເປີດໃໝ່ໆ ເປີດມື້ວານນີ້. ຕອນນີ້ກຳລັງຖ້າໝູ່ຄົນໄທຜູ້ໜຶ່ງເນາະ ເພິ່ນກຳລັງເດີນທາງມາຕາມຫຼັງພີ່ນ້ອງ. ນີ້ຄືຖະໜົນໄປຂຸນກອງແລງ ເປັນທາງປູຢາງພີ່ນ້ອງ. ຈາກຖະໜົນເລກທີ 13 ໃຕ້ມາຫາຂຸນກອງແລງປະມານ 20 ກິໂລແມັດ ຖືວ່າບໍ່ໄກ. ເຂົ້າໄປນີ້ກໍມີແຫຼ່ງທ່ອງທ່ຽວຕາດວັງຢ້ຽມ ເຊິ່ງເປັນສາຍນ້ຳເນາະ ສາມາດຫຼິ້ນນ້ຳໄດ້ ມີຕູບ ມີອາຫານ ເຄື່ອງດື່ມ ໄວ້ຄອຍບໍລິການ. ແລ້ວກໍເປັນເສັ້ນທາງໄປບ້ານນາໂພພີ່ນ້ອງ. ນາໂພທີ່ບ່າວສອນເຄີຍມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ. ທຳມະຊາດນະ ຖືວ່າສວຍສົດງົດງາມຫຼາຍ. ເສັ້ນນີ້ຫາຂຸນກອງແລງ ບາງທີກໍບໍ່ຮອດ 20 ກິໂລແມັດພີ່ນ້ອງເອີຍ 10 ກວ່ານີ້ລະ ບໍ່ໄດ້ໄກ. ມາຫຼິ້ນມາທ່ຽວໄດ້ເນາະ ພີ່ນ້ອງທັງຄົນລາວ ແລ້ວກະຄົນຕ່າງປະເທດມາໄດ້ພີ່ນ້ອງ. ວິວທິວທັດທຳມະຊາດສວຍງາມແຮງ ອ້ອມໆໄປດ້ວຍພູເຂົາຫີນປູນ. ທາງໜ້ານີ້ຄືບ້ານຜາແດງ. ບ້ານຕິດແຄມທົ່ງນາເລີຍເນາະ. ມື້ນີ້ອາກາດຮ້ອນຫຼາຍພີ່ນ້ອງ ເຂົ້າສູ່ລະດູຮ້ອນຢ່າງເຕັມໂຕລະບາດນີ້. ເຊົ້າໆ ອາກາດເຢັນສະບາຍ ມາຕອນທ່ຽງຕອນບ່າຍນີ້ ປາດໂທ້ ສ່ຳຖືກໄຟໄໝ້. ຮ້ອນແຮງ ເປັນຕາຢາກຫຼິ້ນນ້ຳ. ໃກ້ຊິຮອດປີໃໝ່ລາວແລ້ວພີ່ນ້ອງ ອີກບໍ່ເທົ່າໃດມື້ ປີໃໝ່ລາວ ຫຼືວ່າກຸດສົງການ. ບັນຍາກາດສວຍງາມຫຼາຍພີ່ນ້ອງ ລະຫວ່າງທາງໄປບ້ານທ່າມີ ແລ້ວກໍບ້ານນາຄື ຫຼືວ່າຂຸນກອງແລງ. ທາງເສັ້ນນີ້ຈະໄປສຸດຢູ່ບ້ານນາຄື ຫຼືວ່າໄປສຸດຢູ່ຂຸນກອງແລງຫັ້ນລະພີ່ນ້ອງ. ເປັນທາງລາດຢາງ ໄປມາສະດວກສະບາຍ. ທາງໜ້າເປັນພູຊັນ ຕ້ອງລະມັດລະວັງເດ້ໃນການຂັບລົດ. ໄດ້ໃສ່ເລກ 1 ຂຶ້ນພີ່ນ້ອງ ຍາມລົງກໍໃສ່ເລກ 1 ເລກ 2 ລົງ. ຄັນບໍ່ຊັນບໍ່ຂຶ້ນ ຊັນແຮງ. ທາງຊັນຫຼາຍພີ່ນ້ອງເອີຍ ເມື່ອກີ້ນີ້ບໍ່ໄດ້ຖ່າຍໃຫ້ເບິ່ງເນາະ ນີ້ຍັງທຳມະດາ. ກີ້ນີ້ຊັນແຮງເນາະ ໄດ້ໃສ່ເລກ 1 ລົງ. ອໍ ເບິ່ງວິວພີ່ນ້ອງເອີຍ ວິວທຳມະຊາດ ບ້ານທ່າມີ ບ້ານນາຄືເນາະ. ງາມ ງາມອີ່ຫຼີພີ່ນ້ອງ. ຂຸນກອງແລງ ກໍຄືສາຍນ້ຳກອງແລງແຫຼະເນາະ. ບ່ອນທີ່ຈະໄປນີ້ມັນເປັນຫົວນ້ຳ ເປັນບ່ອນທີ່ນ້ຳອອກ ເພິ່ນກໍເລີຍໃສ່ຊື່ວ່າຂຸນ. ຂຸນໝາຍເຖິງບ່ອນນ້ຳອອກ ຫົວນ້ຳ. ກອງແລງກໍເປັນຊື່ຂອງແມ່ນ້ຳ. ນ້ຳກອງແລງນີ້ຈະໄຫຼລົງສູ່ນ້ຳປາກັນ ນ້ຳປາກັນໄຫຼລົງສູ່ນ້ຳຫີນບູນ ນ້ຳຫີນບູນໄຫຼລົງສູ່ນ້ຳຂອງ. ບ້ານເດີພີ່ນ້ອງ ສາມບ້ານພຸ້ນ ບ້ານໂພນຄໍ້ເນາະ ກ່ອນທີ່ຈະຮອດບ້ານນາຄື. ໂອ້ຍ ຫຼົງພີ່ນ້ອງເອີຍ ຕ້ອງຂໍອະໄພ. ນີ້ຄືບ້ານໂພນຄໍ້. ໂຕ ວິວສຸດອະລັງການພີ່ນ້ອງ ງາມແຮງ. ທາງໄປພຸ້ນນ້ອງແລ ບ້ານສຸດທ້າຍຈຶ່ງເປັນບ້ານນາຄື. ອະລັງການ. ໂອ້ ເຮັດນາແຊງພ້ອມພີ່ນ້ອງເອີຍ. ນ້ຳທາງໃດວະມາໃສ່ນານີ້ເນາະ ມີນາແຊງພ້ອມ. ເຂົ້ານາກຳລັງຖອນຮວງເນາະ ບາງໄຮ່ກໍກຳລັງສຸກເຫຼືອງ ໄວຂະໜາດເລີຍ. ບ້ານນາຄືບາດນີ້ ບ້ານສຸດທ້າຍລະ. ລົດນັກທ່ອງທ່ຽວກໍເລີ່ມທະຍອຍມາຫຼາຍແລ້ວພີ່ນ້ອງ. ຄຶກຄື້ນແນ່ນອນເຂດນີ້ນະ. ພີ່ນ້ອງຊາວບ້ານກໍຊິມີວຽກເຮັດງານທຳ ການຄ້າການຂາຍກໍຊິໄດ້ຄຶກຄື້ນ. ຕໍ່ໜ້າໄປນີ້ແຂກນັກທ່ອງທ່ຽວຊິມາຫຼາຍເດ້ພີ່ນ້ອງ. ຕຽມເປັນເຈົ້າບ້ານເຈົ້າພາບທີ່ດີເນາະ. ຮອດແລ້ວພີ່ນ້ອງ ຄຸນກອງແລງ ເປັນແຫຼ່ງທ່ອງທ່ຽວທີ່ເປີດໃໝ່ ສວຍງາມເນາະ. ໂອ້ ມີລົດອັນນີ້ໃຫ້ຂີ່ພ້ອມພີ່ນ້ອງເອີຍ. ບໍ່ຮູ້ວ່າຊື່ຈັ່ງໃດນະ. ນີ້ຄືສາຍນ້ຳກອງແລງພີ່ນ້ອງ ເປັນນ້ຳ ເປັນສີຂຽວມໍລະກົດ. ອໍໂທ້ ນ້ຳໃສສະອາດ ມີເຮືອຄາຍັກໃຫ້ພາຍພ້ອມ. ບ່ອນນີ້ເປັນທີ່ພັກນະ. ມື້ໜຶ່ງສາມາດຮັບນັກທ່ອງທ່ຽວໄດ້ 3,000 ຄົນພີ່ນ້ອງ. ຖືວ່າເປັນແຫຼ່ງທ່ອງທ່ຽວທີ່ໃຫຍ່ເນາະ ເປັນທີ່ພັກພີ່ນ້ອງ ທັງສອງຝັ່ງແມ່ນ້ຳເລີຍເນາະ. ທາງເທິງກໍມີຂົວຂ້າມໄປທາງຝັ່ງນັ້ນ. ຢູ່ທາງເທິງຈະມີຈຸດຊົມວິວພີ່ນ້ອງ ຈຸດຊົມວິວຢູ່ຍອດຜາ. ນີ້ຄືຈຸດຊົມວິວພີ່ນ້ອງ ຕ້ອງໄດ້ປີນຜາຂຶ້ນໄປເນາະ ມີທາງຂຶ້ນ. ກໍມີຂົວອູ່ໃຫ້ຍ່າງອອກກຳລັງກາຍ ຍ່າງຜະຈົນໄພ. ຜູ້ໃດທີ່ມັກແບບຜະຈົນໄພເນາະ ມີກິດຈະກຳໃຫ້ຫຼິ້ນ. ຝັ່ງນັ້ນກໍເປັນທີ່ພັກຄືກັນ. ທີ່ພັກນີ້ຫຼາຍ ມື້ໜຶ່ງສາມາດຮອງຮັບນັກທ່ອງທ່ຽວໄດ້ນີ້ ບໍ່ແນ່ໃຈວ່າຮອງຮັບໃຫ້ມາຄ້າງຄືນບໍ່ ຫຼືວ່າມາທ່ຽວເນາະ 3,000 ຄົນຕໍ່ມື້. ຕອນນີ້ເພິ່ນເປີດໃຫ້ແຂກນັກທ່ອງທ່ຽວມາພັກໄດ້ແລ້ວເດີເນາະ. ບ່າວສອນຖາມພະນັກງານເພິ່ນເມື່ອກີ້ນີ້ ໄດ້ທັງສອງຝັ່ງເລີຍ. ສວຍງາມແຮງພີ່ນ້ອງເອີຍ. ຕົ້ນໄມ້ເພິ່ນກໍເອົາມາຕົບແຕ່ງຕື່ມໃສ່ເນາະ. ໂອ້ ມີຕົ້ນຜັກກະໂດນນຳ. ອັນນີ້ຕົ້ນຜັກກະໂດນເດ້ນີ້. ອັນນີ້ຕົ້ນໝາກນ້ຳນົມ. ແຂກນັກທ່ອງທ່ຽວກໍມາຫຼາຍມື້ນີ້ເນາະ ເພາະວ່າເປັນວັນເສົາພີ່ນ້ອງເອີຍ. ພີ່ນ້ອງຊາວໄທກໍມາຫຼາຍເດ້. ແຕ່ວ່າບໍ່ເມື່ອຍເດ້ ເຂົາຂຶ້ນໄປໄດ້ແມ່. ນ້ຳໃສແຮງຄັກຂະໜາດເນາະ ເປັນສີຂຽວມໍລະກົດພີ່ນ້ອງ ເປັນສາຍນ້ຳທີ່ໄຫຼອອກມາຈາກຕີນຜາ. ຖ້າຜູ້ໃດຢາກຂີ່ລົດອັນນີ້ຕ້ອງໄປເຊົ່ານຳເພິ່ນເນາະ. ຄັນລະ 150,000 ປະມານນີ້ລະ. ພະນັກງານເພິ່ນກຳລັງຊິພາຂຶ້ນໄປຊົມວິວ. ອໍ ນ້ຳຄັກອີ່ຫຼີເນາະ ເປັນສີຟ້າ. ເພິ່ນບໍ່ໃຫ້ເອົາແລ້ວວະປານີ້ ອະນຸລັກເນາະ. ອໍ ນ້ຳເປັນສີຟ້າ ເປັນຄ້າຍຄືບູລະກູນຢູ່ທາງວັງວຽງເລີຍ. ຈຸດຊົມວິວຢູ່ເທິງຍອດຜາ. ໂອ້ ຈຸດຊົມວິວພີ່ນ້ອງ ກໍບໍ່ສູງບໍ່ປານໃດ. ມາເບິ່ງຄືວ່າສູງ ຂຶ້ນມາໄດ້ສາມສີ່ພັກແລ້ວນີ້ ເລີ່ມເມື່ອຍແລ້ວ. ໂອ້ ເລີ່ມເມື່ອຍແລ້ວບັດນີ້ໄດ໋. ເບິ່ງກໍບໍ່ໄດ້ສູງພໍປານໃດດອກ. ຄືວ່າ ຖ່າຍຮູບໃຫ້ແດ່ ຮູບໜຶ່ງ. ເປັນຫີນນ້ຳໜໍ່ເນາະ. ງາມໆ. ໂອ້ ຄັກໆໆ. ຊັນຂຶ້ນ ຊັນຂຶ້ນແລ້ວບັດນີ້. ໂອ້ ມັນບໍ່ມີຮົ່ມ ຢາກໃຫ້ເຈົ້າພັກຢູ່ ເປັນຈຸດເປັນຈຸດເນາະ. ວິວຄັກເນາະ. ໂອ້ ເອີ້ນລົດບັກກີ້ບໍ? ແມ່ນບໍ່? ATV ATV. ບັນຍາກາດທາງດ້ານລຸ່ມ ອັນນັ້ນບ່ອນພັກ ເບິ່ງນະ ເຮືອນແຄບຊູນບໍ? ໂດຍ ຂອງນັ້ນເຮືອນແຄບຊູນ ອັນນີ້ເອີ້ນເຮືອນໄມ້ຊົງລາວ ຫຼື ເຮືອນຊົງຊັບ ເຮືອນໄມ້ຊົງລາວ. ມັກແບບໃດ ມັກເມືອງໃດ ໄປນອນເມືອງນັ້ນເນາະ. ວ້າ ຈຸດໝາຍຍັງໄກແທ້ ຢູ່ເທິງພຸ້ນ ຍັງບໍ່ຮອດເທື່ອ ສູງຢູ່. ໃກ້ຊິຮອດຍອດຜາລະ ຈຸດຊົມວິວລະ. ປາໂທ້ ເປັນຫີນນ້ຳໜໍ່ທັງໝົດເລີຍ. ບໍ່ເຄີຍຂຶ້ນເທິງຜາຈັກເທື່ອ ມື້ນີ້ໄດ້ເຫັນລະ. ງາມແຮງພີ່ນ້ອງເອີຍ. ແນະນຳບໍ່ໃຫ້ມາຕອນກາງເວັນ ຍາມຮ້ອນ ອັນຕະລາຍ. ອັນນີ້ເຂົາເອີ້ນຕົ້ນຫຍັງກໍນີ້? ຕົ້ນຫຼາ. ເຄີຍເຫັນຕະຫຼອດ ຫາບໍ່ຮູ້ຊື່. ໂອ້ ຮອດຈຸດສູງສຸດແລ້ວບາດນີ້. ປາໂທ້ ສຸດຍອດເລີຍ. ນີ້ຄືຢູ່ເທິງຈອມຜາ ມັນຊິເປັນກົ້ນ ເປັນອ່າງຄືໝໍ້ນະ. ຮອດນ້ຳໜໍ່ ຫີນເປັນແບບສີຂີ້ເຖົ້າ. ຮອດແລ້ວຈຸດສູງສຸດຂອງພູຫີນປູນ ກຸນກອງແລງ. ອໍ ໂທ້ ງາມຂະໜາດ. ເປັນຈຸດຊົມວິວ. ບ່ອນນີ້ເປັນບ່ອນຂີ່ສະລິງ ຂີ່ສະລິງໄປຈຸດຊົມວິວທາງໜ້າ. ອໍ ໂທ້ ແລ້ວກໍມີຂົວອູ່ພ້ອມ. ຜູ້ໃດມັກຜະຈົນໄພ ມັກທ້າທາຍ ມາໄດ້. ຄ້າຍໆຢູ່ພູຜາມ່ານ ຫຼືວ່າ The Rock View Point. ໂອ້ ມີບ່ອນກາງເຕັນນອນອີກ. ໃນອະນາຄົດອາດຈະມີຮ້ານກາເຟຢູ່ພຸ້ນເນາະ ມີຮ້ານອາຫານຢູ່ພຸ້ນອີກ. ພະນັກງານບໍ່ມາເອົານະ ບໍ່ໄດ້ກັບ. ອໍ ສະຫຼັບຊັບຊ້ອນ ງາມອີ່ຫຼີ. ທາງລຸ່ມເຂົາເຈົ້າກໍຂຶ້ນມາຄືກັນ. ຂຶ້ນມາທາງເທິງນີ້ອາກາດເຢັນ ມີລົມເຢັນ. ວິວໂຄດງາມພີ່ນ້ອງ ວິວຫຼັກພັນລ້ານ. ໂອ້ ອັນນີ້ຄືທີ່ພັກເນາະ ສາຍນ້ຳກອງແລງ ເປັນສີຂຽວມໍລະກົດ. ນ້ຳໃສງາມແຮງ ວິວຫຼັກລ້ານພີ່ນ້ອງ ຫຼັກພັນລ້ານ. ພູເຂົາຫີນປູນເນາະ ສາມາດເຫັນວິວບ້ານນາຄື ບ້ານໂພນຄໍ້ ໂພນແພງ ງາມທີ່ສຸດເລີຍພີ່ນ້ອງ. ຍັງບໍ່ທັນແລ້ວສົມບູນ 100% ເທື່ອເນາະ ຍັງປັບປຸງຫຼາຍແນວ ແຕ່ວ່າເພິ່ນເປີດບໍລິການກ່ອນ. ບ່ອນນີ້ເປັນຈຸດນ້ຳອອກເດີພີ່ນ້ອງ ນ້ຳໄຫຼອອກມາຈາກຕີນພູ. ນັບແຕ່ວັນທີ 20 ໄປເປີດເປັນທາງການເລີຍແມ່ນບໍ່? ວັນທີ 20 ມີນາ 2026 ເປີດເປັນທາງການ ພີ່ນ້ອງຢາກມາຫຼິ້ນມາທ່ຽວມາໄດ້ເນາະ ພີ່ນ້ອງທັງພາຍໃນ ແລະ ຕ່າງປະເທດ ເພິ່ນຍິນດີຕ້ອນຮັບ. ມີທີ່ພັກ ມີອາຫານໄວ້ຄອຍບໍລິການ. ລົດຕູ້ນຳສົ່ງມີບໍ່? ຍັງບໍ່ທັນເປີດບໍ່ລົດຕູ້ນະ? ຍັງບໍ່ທັນມີເນາະ ແຕ່ອະນາຄົດນີ້ໜ້າຈະມີເນາະ. ລົດຕູ້ຮັບສົ່ງ. ໂອ້ ບັດກັບຊິລົງໄປຖ່າຍຮູບຂົວທາງພຸ້ນກ່ອນ ຍັງບໍ່ເຫັນຂົວຕົວນັ້ນ. ຕອນບໍ່ທັນມາສຳປະທານ ເລິກໃດ໋ ໂອ້ 7-8 ແມັດພຸ້ນບໍ? ແມ່ນ ກວ່າຢູ່ບໍ? ໂອ້ 30 ແມັດ. ບ່ອນຫັ້ນໃດ໋ ບ່ອນເກົ່າຫັ້ນໃດ໋. ໂອ້ ອັນນີ້ລະເພິ່ນເຈາະ ເພິ່ນແປງໃໝ່ນຳແມ່ນບໍ່? ປັບ ປັບແຄມນ້ຳນຳນີ້. ອໍ ທາງງາມອີ່ຫຼີວະ. ໂອ້ ຕອນລົງນີ້ສຳບາຍເນາະ ຕອນຕົ້ນຂຶ້ນມານະ ໂອ້ຍ ພໍມາເມື່ອຍ. ອັນນີ້ຕ້ອງຂໍຂອບໃຈນ້ອງສົມຄິດແມ່ນບໍ່? ເພິ່ນເປັນໄກເດ້ ໄກນຳທ່ຽວ ພາທ່ຽວ ເປັນຄົນບ້ານນາຄືເນາະ. ຍັງໂສດບໍ່ ຫຼືເອົາເມຍນີ້? ໂອ້ ເອົາເມຍແລ້ວ. ໄດ້ລູກຈັກຄົນລະ? ລູກຜູ້ໜຶ່ງ. ຍ່າງໄປເບິ່ງຈຸດບ່ອນນ້ຳໄຫຼອອກພີ່ນ້ອງ. ນີ້ເພິ່ນເຮັດຍັງບໍ່ທັນແລ້ວ ເປັນທີ່ພັກ. ບ່ອນນີ້ແຫຼະ ບ່ອນທີ່ບ່າວສອນເຄີຍມາຫຼິ້ນ. ອ່າງນ້ຳພີ່ນ້ອງ ນ້ຳໄຫຼມາຈາກທາງເທິງ ດ້ານເທິງສຸດຂອງສາຍນ້ຳປູນກອງແລງທີ່ໄຫຼອອກມາຈາກຕີນພູເນາະພີ່ນ້ອງ. ບ່ອນນີ້ເພິ່ນຫ້າມມາຫຼິ້ນ ຫ້າມລົງນ້ຳ ຢ້ານເກີດອັນຕະລາຍ. ແລ້ວກໍເອົາກາຕູນໃສ່ ຕາມພາສາເຂົາ ປາສູດ ເຂົາເອີ້ນປາສູດ. ນີ້ຄືແຫຼ່ງທ່ອງທ່ຽວຂຸນກອງແລງເນາະພີ່ນ້ອງ ມາຫຼິ້ນມາທ່ຽວໄດ້ເດີ ເປີດເປັນທາງການລຽບຮ້ອຍ. ຜູ້ໃດມັກທຳມະຊາດ ມັກຜະຈົນໄພມາໄດ້. ນີ້ກໍຄືຄລິບພາບບັນຍາກາດ ບ່າວສອນພາພີ່ນ້ອງມາເລາະມາທ່ຽວແຫຼ່ງທ່ອງທ່ຽວຂຸນກອງແລງ ຢູ່ທີ່ບ້ານນາຄື ເມືອງຫີນບູນ. ເອົາ ວັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.